ກ່ອນອື່ນກະກາບທັກທາຍສະບາຍດີພໍ່ແມ່ FC ເບິດສູ່ຄູ່ສູ່ຄົນເນາະ. ຫຼັງຈາກທີ່ວ່າຫາຍໜ້າຫາຍຕາໄປດົນເນາະ ຍ້ອນໂທລະສັບຕົກນ້ຳ ປານນີ້ຈັ່ງຄ່ອຍວ່າໄດ້ມາລົງຄລິບເນາະ ແຕ່ວ່າໄດ້ຊື້ໜ່ວຍໃໝ່ເນາະ ພໍ່ແມ່ພີ່ນ້ອງເນາະ. ໂທລະສັບກະໄດ້ຫາແຕ່ຊື້ໂທລະສັບກະ ມື້ນີ້ບ່າວພອນກະອອກມາເຮັດວຽກຄືເກົ່າພີ່ນ້ອງ. ອອກມາຕໍ່ທໍ່ນ້ຳ ແບບວ່າຫົດເບ້ຍຢາງເນາະພີ່ນ້ອງເນາະ ຕໍ່ທໍ່ໃສ່ຫົວສະປຣິງເກີພີ່ນ້ອງເອີຍ. ປະມານໝ່ອງ 100 ປາຍນີ້ແຫຼະ ປະມານໝ່ອງ 180 ຫົວສະປຣິງເກີ ປະມານນີ້ແຫຼະພີ່ນ້ອງ ຫຼືວ່າ 150 ປະມານນີ້ແຫຼະພີ່ນ້ອງເອີຍ ປະມານ 150 ຫົວ. ປະ ບ່າວພອນຊິພາໄປເບິ່ງເນາະ ພໍ່ແມ່ພີ່ນ້ອງເນາະ ວ່າບ່າວພອນຕໍ່ແບບໃດເນາະ. ບ່າວພອນມື້ນີ້ກະໄດ້ອອກມາຕໍ່ໃສ່ຫົວສະປຣິງເກີແບບນີ້ແຫຼະເນາະ ຕໍ່ເປັນແຖວ ເປັນແຖວ ເປັນແຖວໄປເລີຍພີ່ນ້ອງເນາະ. ທາງພີ້ກະແບບນີ້ແຫຼະເນາະພີ່ນ້ອງເນາະ ເນາະ. ບ່ອນບ່າວພອນເຮັດກະຕໍ່ໃສ່ຫົວສະປຣິງເກີເບິດເລີຍພີ່ນ້ອງ. ໃກ້ຊິແລ້ວລະ ຍັງຢູ່ແຈນັ້ນອີກປະມານໝ່ອງ 40 ພີ່ນ້ອງເອີຍ ປະມານອີກ 30 ປາຍ ຫົວສະປຣິງເກີກະໂອເຄເນາະພີ່ນ້ອງ. ແລ້ວກະຟາກນີ້ເນາະ ໂຊນນີ້ ແຈນີ້ ແຈນີ້ນີ້ກະຊິໄດ້ໃສ່ຫົວສະປຣິງເກີອີກປະມານໝ່ອງ 10 ປາຍອັນພີ່ນ້ອງເອີຍ. ແບບນີ້ເນາະ ວຽກງານຕ່າງໆ ທາງຂອງບ່າວພອນ. ຈັ່ງໃດກະຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ກັບບ່າວພອນແດ່ເດີເນາະ. ເຄື່ອງໄມ້ເຄື່ອງມືເຮັດກະໄດ້ ແບບນີ້ແຫຼະພີ່ນ້ອງເອີຍ ໃສ່ກະສອບມາ ມື້ນີ້ເອົາຊາເລັງມາເນາະ ແບບນີ້ແຫຼະ ໃສ່ວົງເດືອນຕັດທໍ່ກະໄດ້ ແຕ່ວ່າມັນ ທໍ່ກະຍັງບໍ່ທັນໄດ້ຄົບເທື່ອເນາະ ຫົວສະປຣິງເກີກະຍັງບໍ່ທັນໄດ້ຄົບເທື່ອເນາະ. ກະແນວນີ້ແຫຼະເນາະ ພໍ່ແມ່ພີ່ນ້ອງເນາະ ເຮັດວຽກເຮັດງານຫາເງິນໄປ ຕໍ່ທໍ່ນ້ຳທໍ່ໃນ ຕໍ່ຟືນຕໍ່ໄຟ ຫຼາຍຢ່າງພີ່ນ້ອງເອີຍ. ບ່າວພອນກະມີວຽກຫຼາຍວຽກພີ່ນ້ອງເອີຍ ແບບນີ້ແຫຼະ ຢູ່ບ້ານຢູ່ເມືອງກະໄດ້ ບໍ່ມີຫຍັງຫຼາຍເນາະ ພໍ່ແມ່ພີ່ນ້ອງເນາະ. ແຕ່ລະມື້ກະເຮັດວຽກແນວນີ້ແຫຼະ ບາງມື້ກະ ມື້ໃດບໍ່ໄດ້ເຮັດກະຢູ່ເຮືອນລ້າໆ ພີ່ນ້ອງເອີຍ ອອກມາເຮັດວຽກເຮັດງານແນວນີ້ແຫຼະ. ອັນນີ້ນີ້ກະເປັນບ່ອນປູກແໜເນາະ ກະແມ່ນບ່າວພອນນີ້ແຫຼະເຮັດເນາະ ປູກແໜເກືອເປັດເນາະ ປູຜ້າຢາງ ແລ້ວກະເອົານ້ຳໃສ່ ແລ້ວກະປູກແໜຢູ່ນີ້ເນາະ. ມີສອງຄອກພີ່ນ້ອງເອີຍ. ໂຕນີ້ນີ້ກະແມ່ນພີ່ນ້ອງ ດຽວບ່າວພອນພາໄປເບິ່ງເນາະ ເນາະ ໂຕນີ້ນີ້ກະບ່າວພອນແຫຼະເຮັດເນາະ. ແມ່ນໝົດແຫຼະ ອັນນີ້ຈຳນວນນີ້ ແຕ່ວ່າເໜັບຢາງນີ້ແມ່ນເຈ້ໃຫຍ່ເພິ່ນຈ້າງຄົນມາເໜັບເນາະ ບ່າວພອນເປັນຄົນຕໍ່ນ້ຳຕໍ່ໃນໃສ່ ຕໍ່ໃສ່ຫົວສະປຣິງເກີແບບນີ້ແຫຼະພີ່ນ້ອງເອີຍ ເນາະ. ໂອ້ ຍັງວຽກຍັງ ອີກມື້ໜຶ່ງແລ້ວພີ່ນ້ອງເອີຍ ຫຼືວ່າອີກເຄິ່ງມື້ກະໜ້າຈະແລ້ວເນາະ ເນາະ. ໂຊນນີ້ກະເຮັດແລ້ວເບິດແລ້ວພີ່ນ້ອງເອີຍ ເນາະ. ວຽກງານການສ້າງແບບນີ້ແຫຼະພີ່ນ້ອງເອີຍ. ສາລະພັດວຽກພີ່ນ້ອງເອີຍ. ຂາຕັ້ງກ້ອງກະຫັກພີ່ນ້ອງເອີຍ ເຮັດວຽກຫຼາຍ ເຮັດວຽກຫຼາຍ ຂາຕັ້ງກ້ອງກະຫັກ ຈັກເຮັດຈັ່ງໃດແຫຼະເນາະ. ດຶງສາຍໄຟໄປສຽບໄດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງກັນເນາະ. ບ່າວພອນໄດ້ລົງມືເຮັດແລ້ວ ມັນເປັນແບບນີ້ແຫຼະພີ່ນ້ອງເອີຍ ວຽກງານນະ. ຫາເງິນຫາຄຳ ມາຮັບເໝົາເພິ່ນພີ່ນ້ອງເອີຍ. ຕໍ່ຫົວສະປຣິງເກີ ລາຄາກະບໍ່ແພງ 800,000 ກີບເບິດນີ້ພີ່ນ້ອງເອີຍ. ຕາມທຳມະດາມັນກະຕົກຢູ່ລ້ານປາຍ 2 ລ້ານພຸ້ນແຫຼະພີ່ນ້ອງ ລາຄາ. ແຕ່ວ່າບ່າວພອນເຮັດວຽກນຳເພິ່ນຕະຫຼອດ ກະເລີຍເອົາ 800,000. ບ່າວພອນວ່າລ້ານສອງເນາະ ລ້ານສອງ ແລ້ວເພິ່ນວ່າອັນນັ້ນອັນນີ້ຫຼາຍ ກະເລີຍຫຼຸດໃຫ້ເພິ່ນມາລ້ານໜຶ່ງ ລ້ານໜຶ່ງກະຍັງບໍ່ອັນນັ້ນອີກ ເອົາ 800,000 ວ່າ ເອົາ 800,000 ກະເລີຍໄດ້ 800,000 ພີ່ນ້ອງເອີຍ ເນາະ ພີ່ນ້ອງເອີຍ. ຕໍ່ຫົວສະປຣິງເກີ ສີດນ້ຳສີດໃນແບບນີ້ລະເນາະ. ພາບແບບງາມໆ ພີ່ນ້ອງເອີຍ. ເນຍ ບ່າວພອນຕໍ່ຫົວສະປຣິງເກີໃສ່ ພີ່ນ້ອງເອີຍ. ງາມໆ ເລີຍພີ່ນ້ອງເອີຍ. ຝີມືກະສ່ຳນີ້ແຫຼະເນາະ ພໍ່ແມ່ພີ່ນ້ອງເນາະ. ທາງບ່າວພອນເຮັດວຽກເຮັດງານໄປເລື້ອຍໆ ແບບນີ້ແຫຼະພີ່ນ້ອງເອີຍ. ຈັ່ງໃດກະຝາກກົດໄລກົດຕິດຕາມກັນເນາະ ພໍ່ແມ່ພີ່ນ້ອງເນາະ. ຄວາມດັນມັນຍັງບໍ່ທັນໄດ້ຂຶ້ນສຸດພີ່ນ້ອງເອີຍ. ເວລາມັນຂຶ້ນເຕັມສະປີດແລ້ວ ມັນຊິຟິດແຮງຂະໜາດເລີຍແຫຼະພີ່ນ້ອງ. ຕໍ່ຫົວສະປຣິງເກີຫົດແບບນີ້ແຫຼະພີ່ນ້ອງເອີຍ. ແມ່ນໝົດ ຕົວນີ້ກະຍັງພີ່ນ້ອງ ເນຍເນາະ ບ່ອນທີ່ວ່າຍັງບໍ່ທັນໄດ້ຕໍ່. ຕໍ່ຢູ່ນີ້ປະມານໝ່ອງ 2 ຊົ່ວໂມງກະແລ້ວພີ່ນ້ອງ ຢູ່ຫັ້ນກະປະມານໝ່ອງ 30 ນາທີກະແລ້ວ. ຕົວນີ້ນີ້ ບ່າວພອນເຮັດໂຊນນີ້ນີ້ ພໍດີ 15 ນາທີແລ້ວພີ່ນ້ອງ. ຕົວນີ້ນີ້ພໍດີເຄິ່ງມື້ 8 ຊົ່ວໂມງພີ່ນ້ອງ. ຕົວນີ້ ບ່າວພອນຕໍ່ນີ້ ໂຕກວ້າງໆນີ້ ໂຕເດີ່ນກວ້າງໆ ບ່າວພອນຕໍ່ 8 ຊົ່ວໂມງ. ຕົວນີ້ 30 ນາທີ. ກະຖືວ່າວຽກນີ້ຫາແຕ່ໄດ້ເຮັດມື້ໜຶ່ງ ເຮັດມື້ດຽວໄດ້ສ່ຳນີ້ແຫຼະເນາະ ພໍ່ແມ່ພີ່ນ້ອງເນາະ. ເຮັດໄປເລື້ອຍໆ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກະຝາກກົດໄລກົດຕິດຕາມກັນໄປເນາະ ພໍ່ແມ່ພີ່ນ້ອງເນາະ. ໂອ້ ນ້ຳຮົ່ວຢູ່ພີ້ພີ່ນ້ອງເອີຍ. ສົມພໍວ່າມັນອັນນັ້ນ ທໍ່ມັນຫຼຸດບໍ່ ຫຼືວ່າຈັ່ງໃດ? ໂອ້ຍ ລືມປິດວາວພີ່ນ້ອງເອີຍ. ສົມພໍວ່າຫົວສະປຣິງເກີໂຕນັ້ນມັນບໍ່ແຮງ ອອກບໍ່ແຮງ. ບ່າວພອນລືມປິດວາວຢູ່ພີ້ ປິດວາວໄວ້ ເບິ່ງເອົາພີ່ນ້ອງເອີຍ. ຢູ່ພຸ້ນນີ້ຖັງພອດໆໆເລີຍພີ່ນ້ອງ. ບັດນີ້ ໄປ ບ່າວພອນພາໄປເບິ່ງໃໝ່. ສົມພໍແມ່ນຫຍັງຄືວ່າບໍ່ແຮງຊັ້ນນີ້. ໂອ້ ເປັນລະອອງງາມຂະໜາດເລີຍພີ່ນ້ອງ. ເບິ່ງມັນຖັງນະບາດນີ້. ພຸ້ນນະ ພີ່ນ້ອງເອີຍ. ງາມໆໆ ພີ່ນ້ອງ. ນີ້ ບ່າວພອນເຮັດນະ ເປັນຈັ່ງໃດພີ່ນ້ອງ? ແບບນີ້ນະເນາະ ວຽກງານ ພີ່ນ້ອງເອີຍ ມັນຢາກເຫຼື້ອມຕາ ນະ ເປັນລະອອງນ້ຳ ພີ່ນ້ອງ. ເມື່ອບ່າວພອນຕໍ່ແລ້ວ ແລ້ວມັນກໍເປັນລະອອງນ້ຳແບບນີ້ແຫຼະພີ່ນ້ອງເນາະ. ຊັ້ນແຫຼະເນາະ ພໍ່ແມ່ພີ່ນ້ອງເອີຍ ທາງບ່າວພອນກະຊິໄດ້ອອກເມືອ ເພາະວ່າມັນໝົດທໍ່ຊິໃຫ້ຕໍ່ລະ ຖ້າຕັ້ງແຕ່ວ່າເຈ້ໃຫຍ່ເພິ່ນສັ່ງມາເນາະ. ເຈ້ໃຫຍ່ເພິ່ນສັ່ງມາ ກະຈັ່ງຄ່ອຍລຸຍຕໍ່ເນາະ ພີ່ນ້ອງເນາະ. ຊັ້ນລະເນາະ ບ່າວພອນກະຊິໄດ້ເກັບເຄື່ອງໄມ້ເຄື່ອງມືໄວ້ກ່ອນເນາະ ພໍ່ແມ່ພີ່ນ້ອງ. ກະບໍ່ມີຫຍັງຫຼາຍເນາະ ເພາະວ່າໂຕນີ້ນີ້ເປັນຫົວວາວປິດເປີດ ແຕ່ລະໂຕຕ້ອງໄດ້ໃສ່ເນາະ ຫົວສະປຣິງເກີ ມັນຕ້ອງໄດ້ໃສ່ຫົວວາວປິດເປີດເບິດຄູ່ໂຕເລີຍພີ່ນ້ອງ. ໂຕນີ້ນີ້ ແບບນີ້ແຫຼະເນາະ ພໍ່ແມ່ພີ່ນ້ອງເນາະ. ນີ້ເນາະ ເຄື່ອງໄມ້ເຄື່ອງມື ກະບໍ່ມີຫຍັງຫຼາຍເນາະ. ແຕ່ລະມື້ກະເຮັດວຽກເຮັດງານແບບນີ້ແຫຼະ ເຮັດໄປເລື້ອຍໆ ພໍ່ແມ່ພີ່ນ້ອງ ຈົນກວ່າວ່າມື້ເຮົາຊິໄດ້ດີເນາະ. ຕ້ອງມີມື້ໜຶ່ງ ມັນຕ້ອງເປັນມື້ຂອງເຮົາເນາະ ພໍ່ແມ່ພີ່ນ້ອງເນາະ. ຕ້ອງມີສັກວັນເນາະ ພໍ່ແມ່ພີ່ນ້ອງ ຕ້ອງເປັນມື້ຂອງເຮົາ.